ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກທ່ານ. ມື້ນີ້ພວກເຮົາກໍຈະມາຮັບຟັງພະຄຳຂອງພະເຈົ້າ ກ່ຽວກັບວິທີລອດພົ້ນຈາກການລົງໂທດ. ພະເຈົ້າໄດ້ລົງໂທດພວກອິດສະຣາເອນ ເພາະວ່າພວກເຂົາຂາດຄວາມເຊື່ອ, ຂາດຄວາມອົດທົນ, ເຮັດບາບໂດຍການຈົ່ມດ່າວ່າພະເຈົ້າ ແລະ ດ່າວ່າໂມເຊ. ໃນການເດີນທາງອອກຈາກການເປັນທາດໃນປະເທດອີຢິບ ເພື່ອມຸ່ງໄປສູ່ແຜ່ນດິນແຫ່ງຄຳສັນຍາຂອງພະເຈົ້ານັ້ນ, ພະເຈົ້າໄດ້ຊົງນຳພວກອິດສະຣາເອນໃນການເດີນທາງຕະຫຼອດທາງ, ທັງກາງເວັນ ແລະ ກາງຄືນ. ກາງເວັນພະເຈົ້າກໍໄດ້ໃຫ້ເສົາເມກໃນການນຳທາງ, ກາງຄືນພະເຈົ້າກໍໃຫ້ເສົາໄຟໃນການເດີນທາງ. ເຖິງແມ່ນວ່າພວກອິດສະຣາເອນຈະປະສົບຄວາມທຸກຍາກລຳບາກ, ປະສົບຄວາມອຶດຢາກຂາດເຂີນ, ພະເຈົ້າກໍບໍ່ໄດ້ປະ, ບໍ່ໄດ້ຖິ້ມພວກເຂົາຕາມລຳພັງ. ພະອົງກໍຄອຍຕິດຕາມ, ຄອຍຊ່ວຍເຫຼືອພວກເຂົາຢູ່ຕະຫຼອດ. ເມື່ອເວລາເຂົາຂ້າມທະເລແດງ, ບໍ່ມີເຮືອ, ບໍ່ມີກຳປັ່ນຂ້າມ, ພະເຈົ້າກໍໄດ້ໃຫ້ພວກເຂົາຂ້າມໂດຍຍ່າງໄປຕາມດິນແຫ້ງ, ໂດຍໃຫ້ມີນ້ຳທະເລແຍກ. ພະເຈົ້າໄດ້ຊ່ວຍເຫຼືອເຂົາໃຫ້ພົ້ນຈາກນ້ຳມືຂອງພວກເອຢິບ, ຊຶ່ງນຳເອົາທະຫານຕາມມາ. ເມື່ອເວລາເຂົາເຈົ້າເດີນທາງໄປ ຂາດນ້ຳດື່ມ, ພະເຈົ້າກໍໄດ້ໃຫ້ນ້ຳຂົມ, ພະເຈົ້າກໍໃຫ້ນ້ຳຈືດ. ຂາດອາຫານການກິນ, ພະເຈົ້າກໍໄດ້ສົ່ງມານາລົງມາໃຫ້ເປັນເຂົ້າກິນ. ເມື່ອຂາດຊີ້ນຂາດເນື້ອ, ພະເຈົ້າກໍສົ່ງນົກກະທາລົງມາໃຫ້ເຂົາໄດ້ກິນ. ແຕ່ວ່າພວກອິດສະຣາເອນເນຍບໍ່ໄດ້ຄິດເຖິງຄຸນງາມຄວາມດີຂອງພະເຈົ້າ, ຊຶ່ງພະເຈົ້າໄດ້ຊົງປົກປ້ອງຮັກສາພວກເຂົາມາຕະຫຼອດ. ພະອົງໄດ້ຊ່ວຍເຫຼືອພວກເຂົາ. ພວກເຂົາພາກັນຫຼົງລືມຄວາມຮັກຂອງພະເຈົ້າໄປ. ພວກເຂົາລືມຢູ່ເລື້ອຍໆ, ຄິດແຕ່ໃນທາງລົບຢູ່ສະເໝີ, ດ່າວ່າໂມເຊ, ດ່າວ່າພະເຈົ້າ ວ່າເອົາເຂົາເນຍມາຖິ້ມກາງປ່າກາງດົງ, ມາທຳລາຍພວກເຂົາ. ເຂົາຈຶ່ງພາກັນຈົ່ມຮ້າຍຕໍ່ພະເຈົ້າ ແລະ ຈົ່ມຮ້າຍຕໍ່ໂມເຊມາຕະຫຼອດ. ທັງໄດ້ຫຼົງລືມຈາກພະເຈົ້າ, ໄດ້ຖິ້ມພະເຈົ້າໄປສ້າງຮູບເຄົາລົບຂຶ້ນມາກາບໄຫວ້, ທັງກິນທັງດື່ມ, ກິນເຫຼົ້າເມົາຢາ ແລະ ຜິດສິນທຳໂດຍທາງການລ່ວງເພດ, ຜິດປະເວນີ. ເນຍ ພວກອິດສະຣາເອນໄດ້ພາກັນກະບົດຕໍ່ສູ້ພະເຈົ້າມາຕະຫຼອດ. ເມື່ອອາໂລນເສຍຊີວິດ, ພວກອິດສະຣາເອນກໍໄດ້ອອກຈາກພູໂຮເລ, ເດີນອ້ອມເຂດແດນຂອງເອໂດມ, ເພາະວ່າພວກເອໂດມນີ້ບໍ່ຍອມໃຫ້ຜ່ານຕົວເມືອງ. ເພາະສະນັ້ນ ພວກເຂົາຈຶ່ງອ້ອມເຂດແດນໄປ. ເມື່ອເວລາເຂົາອ້ອມເຂດແດນໄປແລ້ວ ເຫັນວ່າມີຄວາມລຳບາກ, ແທນທີ່ວ່າເຂົາຈະລະລຶກເຖິງພະເຈົ້າ, ອະທິຖານຕໍ່ພະເຈົ້າ, ແຕ່ເຂົາຈົ່ມ, ເຂົາດ່າ, ເຂົາວ່າໂມເຊ ແລະ ວ່າພະເຈົ້າອີກ. ໃນໜັງສືຈົດເຊັນບັນຊີ ບົດທີ 21 ຂໍ້ 4 ເຖິງຂໍ້ 9 ໄດ້ບອກວ່າ ຊາວອິດສະຣາເອນໄດ້ອອກຈາກພູເຂົາໂຮເລ, ມຸ່ງໜ້າຕໍ່ໄປຕາມທາງສູ່ອ່າວອາກາບາ ເພື່ອເດີນທາງອ້ອມໄປທາງເຂດແດນຂອງອາໂດມ. ແຕ່ໃນເວລາເດີນທາງໄປນັ້ນ, ປະຊາຊົນພາກັນໝົດຄວາມອົດທົນ, ພວກເຂົາໄດ້ຈົ່ມຮ້າຍຕໍ່ພະເຈົ້າ ແລະ ຕໍ່ວ່າໂມເຊວ່າ, ເປັນຫຍັງທ່ານຈຶ່ງນຳພາພວກເຮົາອອກມາຈາກປະເທດອີຢິບ, ມາຕາຍຢູ່ກາງຖິ່ນກັນດານແຫ້ງແລ້ງນີ້, ບ່ອນທີ່ບໍ່ມີອາຫານ, ບ່ອນທີ່ບໍ່ມີນ້ຳເຊັ່ນນີ້? ສະນັ້ນ ພວກອິດສະຣາເອນນີ້ຂາດຄວາມໄວ້ວາງໃຈໃນພະເຈົ້າ. ເມື່ອເວລາມີບັນຫາມາກໍຈົ່ມກໍວ່າພະເຈົ້າ ແລະ ວ່າໂມເຊ. ເຂົາລືມໄປວ່າພະເຈົ້າຍັງຢູ່ຄຽງຂ້າງພວກເຂົາ, ພະເຈົ້າຊົງເປັນຜູ້ນຳພາພວກເຂົາ. ເມື່ອເວລາເຂົາອຶດຢາກ, ເມື່ອເວລາເຂົາປະສົບກັບໄພອັນຕະລາຍ, ພະເຈົ້າກໍຄອຍທີ່ຈະຊ່ວຍເຫຼືອເຂົາຢູ່ສະເໝີ. ແຕ່ເຂົາລືມສິ່ງເຫຼົ່ານັ້ນໄປ, ໄປຈົ່ມ, ໄປຮ້າຍ, ໄປດ່າພະເຈົ້າ. ເພາະສະນັ້ນ ພວກເຂົາກໍເປັນພວກທີ່ເຮັດບາບຕໍ່ສູ້ພະເຈົ້າ, ຕໍ່ສູ້ຜູ້ນຳຂອງເຂົາຕະຫຼອດມາ. ເມື່ອຈົ່ມຮ້າຍແບບນັ້ນ, ພະເຈົ້າກໍລົງໂທດພວກເຂົາ, ໄດ້ສົ່ງງູພິດມາຕອດຊາວອິດສະຣາເອນ, ບາງຄົນກໍຕາຍ. ປະຊາຊົນຈຶ່ງພາກັນມາຫາໂມເຊ ແລະ ກ່າວວ່າ, ພວກເຮົາເຮັດບາບແລ້ວ ແລະ ຈົ່ມຮ້າຍໃສ່ທ່ານ. ຂໍທ່ານຈົ່ງພາວະນາອະທິຖານຕໍ່ພະເຈົ້າພະຍາເວ ໃຫ້ໄລ່ງູພິດນີ້ອອກໄປເຖີດ. ດັ່ງນັ້ນ ໂມເຊຈຶ່ງພາວະນາອະທິຖານຕໍ່ພະເຈົ້າເພື່ອເຂົາ. ພະຍາເວກໍບອກໂມເຊໃຫ້ເຮັດງູເປັນທອງສຳລິດ ຕອກຕິດໄວ້ເທິງເສົາ ເພື່ອວ່າຜູ້ໃດຜູ້ໜຶ່ງທີ່ຖືກງູຕອດເຂົານັ້ນ ໃຫ້ແຫງນໜ້າເບິ່ງທອງສຳລິດນັ້ນ ແລ້ວກໍຈະໄດ້ຮັບການປິ່ນປົວໃຫ້ຫາຍດີເປັນປົກກະຕິ. ສະນັ້ນ ໂມເຊຈຶ່ງເຮັດງູທອງສຳລິດຕອກຕິດໄວ້ເທິງເສົາ. ຜູ້ໃດຜູ້ໜຶ່ງທີ່ຖືກງູຕອດ ເມື່ອຫຼຽວເບິ່ງທອງສຳລິດທີ່ເປັນງູນັ້ນແລ້ວ ກໍໄດ້ຮັບການປິ່ນປົວຮັກສາໃຫ້ດີ. ພວກນີ້ຂາດຄວາມເຊື່ອ ພາກັນເຮັດບາບໂດຍການຈົ່ມດ່າພະເຈົ້າ ແລະ ໂມເຊອີກ. ພະເຈົ້າຈຶ່ງຕີສອນພວກເຂົາໂດຍໃຫ້ງູພິດມາຕອດ. ແຕ່ຖ້າຜູ້ໃດຜູ້ໜຶ່ງຖືກງູຕອດແລ້ວຢາກພົ້ນຈາກຄວາມເຈັບປວດ ແລະ ຄວາມຕາຍນັ້ນ, ພະເຈົ້າກໍບອກວ່າ ໃຫ້ແຫງນເບິ່ງໄມ້ທີ່ມີງູຕິດຕອກໄວ້ເທິງເສົານັ້ນ ແລ້ວພິດງູນັ້ນກໍຈະຫາຍ ແລະ ຄວາມຕາຍກໍຈະບໍ່ໄດ້ເກີດຂຶ້ນກັບຜູ້ນັ້ນ ແລະ ຜູ້ນັ້ນກໍຈະໄດ້ຮັບການປິ່ນປົວຫາຍໃຫ້ດີ ໃຫ້ພົ້ນຈາກຄວາມຕາຍ. ງູເນີ້ຍກໍປຽບເໝືອນກັບຊາຕານທີ່ພະເຈົ້າປ່ອຍມາໃຫ້ລົງໂທດພວກອິດສະຣາເອນເນີ້ຍ. ໃນພະຄຳພີພາສາອັງກິດບອກວ່າ serpents ສະແດງວ່າມັນເປັນເໝືອນກັນກັບງູຊາຕານທີ່ຫຼອກລວງເອວາ ແລະ ອາດາມໃນສະໄໝດຶກດຳບັນພຸ້ນ ກໍເອີ້ນ serpents ເໝືອນກັນ. ເພາະສະນັ້ນ ງູນີ້ກໍປຽບສະເໝືອນກັບຊາຕານທີ່ມາຫຼອກລວງມະນຸດ, ທີ່ມາທຳຄວາມເຈັບປວດທໍລະມານໃຫ້ກັບມະນຸດ, ໃຫ້ມະນຸດນີ້ໄດ້ຮັບຄວາມທຸກ, ໄດ້ຮັບຄວາມທໍລະມານຝ່າຍຈິດວິນຍານ. ເພາະສະນັ້ນ ຖ້າຜູ້ໃດກໍແລ້ວແຕ່ທີ່ຖືກງູນີ້ທໍລະມານ, ຫຼຽວເບິ່ງໄມ້ກາງເຂນຂອງພະເຢຊູ, ເພາະວ່າພະເຢຊູເນີ້ຍເປັນຜູ້ທີ່ຈະສາມາດປິ່ນປົວຮັກສາບາດແຜ ຫຼື ຄວາມເຈັບປວດທໍລະມານຈາກພິດງູນັ້ນ, ຈາກພິດບາບທີ່ມາຈາກຊາຕານນັ້ນໄດ້. ເມື່ອເວລາມະນຸດໄດ້ຮັບຄວາມເຈັບປວດທໍລະມານຈາກການບໍ່ຍອມເຊື່ອຟັງພະເຈົ້າ, ແຕ່ຍ້ອນຄວາມຮັກຂອງພະເຈົ້າ, ພະອົງຊົງມີພະຄຸນອັນຍິ່ງໃຫຍ່, ພະອົງຈຶ່ງໄດ້ສົ່ງພະບຸດຂອງພະອົງເຂົ້າມາໃນໂລກນີ້ ເພື່ອຈະມາຊ່ອຍໃຫ້ພົ້ນຈາກຄວາມເຈັບປວດຂອງຄວາມບາບ ແລະ ຄວາມຕາຍ, ໃຫ້ພົ້ນຈາກຄວາມທໍລະມານໃນບຶງໄຟນະລົກ. ເໝືອນກັບງູທອງເຫຼືອງນັ້ນນະ, ຖ້າຜູ້ໃດແຫງນໜ້າຂຶ້ນໄປເບິ່ງງູນັ້ນ ແລ້ວກໍຈະຫາຍຈາກຄວາມເຈັບປວດຈາກພິດງູຮ້າຍນັ້ນ, ແລ້ວເຂົາຈະຫາຍດີເປັນປົກກະຕິ. ເໝືອນກັບມະນຸດທຸກຄົນໃນໂລກນີ້ ຖ້າມາເພິ່ງອົງພະເຢຊູຄຣິສເຈົ້າ, ແຫງນເບິ່ງໄມ້ກາງເຂນຂອງພະອົງ, ແລ້ວຜູ້ນັ້ນກໍຈະສາມາດລອດພົ້ນຈາກຄວາມທຸກທໍລະມານຂອງຄວາມບາບໃນບັ້ນປາຍຂອງຊີວິດ ຫຼັງຈາກທີ່ເຮົາຈາກໂລກນີ້. ເພາະວ່າໃນໜັງສືໂຍຮັນບົດທີ 3 ຂໍ້ 14 ເຖິງຂໍ້ 16 ນັ້ນກ່າວວ່າ ໂມເຊໄດ້ຍົກງູຂຶ້ນໃນຖິ່ນກັນດານແຫ້ງແລ້ງຢ່າງໃດ, ບຸດມະນຸດຈະຕ້ອງໄດ້ຮັບການຍົກຂຶ້ນຢ່າງນັ້ນ, ເພື່ອວ່າທຸກຄົນທີ່ວາງໃຈເຊື່ອໃນພະອົງນັ້ນຈະມີຊີວິດນິລັນດອນ. ສະແດງວ່າພວກອິດສະຣາເອນເນີ້ຍ ຖ້າຖືກງູກັດ ເຂົາຈະຕ້ອງແຫງນເບິ່ງງູທີ່ຢູ່ເທິງເສົານັ້ນ. ພວກເຮົາກໍຄືກັນ, ຖ້າຖືກຊາຕານຫຼອກລວງໃຫ້ຫຼົງທຳຜິດ, ໃຫ້ຫຼົງເຮັດບາບ, ຖ້າເຮົາຢາກພົ້ນຈາກພິດຂອງຊາຕານ, ພົ້ນຈາກພິດຂອງຄວາມບາບໃນບັ້ນປາຍຂອງຊີວິດ, ເຮົາກໍຈຳເປັນຈະຕ້ອງມາເພິ່ງພະເຢຊູຄຣິດ, ເພາະວ່າການເຊື່ອໄວ້ວາງໃຈໃນພະອົງນັ້ນ ຈະມີຊີວິດນິລັນດອນ, ຈະມີຄວາມສຸກ. ເພາະວ່າພະເຈົ້າຊົງຮັກໂລກ ຈົນໄດ້ປະທານພະບຸດຂອງພະອົງ. ຜູ້ທີ່ວາງໃຈເຊື່ອໃນພະບຸດນັ້ນ ຈະບໍ່ຈິບຫາຍ, ແຕ່ຈະມີຊີວິດອັນຕະຫຼອດໄປເປັນນິດ. ໃນພະຄຳພີນີ້ບອກວ່າ ພະເຈົ້າຊົງຮັກໂລກຫຼາຍທີ່ສຸດ ຈົນໄດ້ປະທານພະບຸດອົງດຽວຂອງພະອົງ. ຜູ້ທີ່ວາງໃຈເຊື່ອໃນພະບຸດນັ້ນ ຈະບໍ່ຊິບຫາຍ, ແຕ່ຈະມີຊີວິດອັນຕະຫຼອດໄປເປັນນິດ. ດ້ວຍວ່າພະເຈົ້າໄດ້ໃຊ້ພະບຸດຂອງພະອົງເຂົ້າມາໃນໂລກນີ້, ບໍ່ແມ່ນມາເພື່ອຕັດສິນລົງໂທດມະນຸດໂລກ, ແຕ່ມາເພື່ອມະນຸດຈະໄດ້ຫຼຸດພົ້ນຈາກບາບກຳ ໂດຍການທີ່ໄວ້ວາງໃຈເຊື່ອໃນພະບຸດອົງດຽວຂອງພະເຈົ້າ. ນີ້ແຫຼະ ພະເຢຊູນີ້ຈຶ່ງເປັນປຽບສະເໝືອນກັບງູທອງເຫຼືອງອັນນັ້ນ ທີ່ສາມາດຊ່ອຍໃຫ້ເຮົາພົ້ນຈາກພິດຂອງຄວາມບາບ ເພື່ອເຮົາຈະໄດ້ໄປສູ່ອ້ອມອົກຂອງພະເຈົ້າ ແລະ ມີຄວາມສຸກຢູ່ໃນສະຫວັນ. ໃນໜັງສື 1 ເປໂຕ ບົດທີ 2 ຂໍ້ 24 25 ກໍໄດ້ບອກວ່າ ພະກາຍຂອງພະອົງເອງ ພະອົງໄດ້ຊົງຮັບແບກບາບຂອງເຮົາໄປເທິງຕົ້ນໄມ້ນັ້ນ. ສະແດງວ່າພະເຢຊູຄຣິດເນຍສາມາດຮັບເອົາພິດບາບທີ່ຢູ່ໃນຕົວຂອງມະນຸດເນຍໄປເທິງຕົ້ນໄມ້, ຕົ້ນໄມ້ກໍໝາຍເຖິງໄມ້ກາງເຂນຂອງພະອົງນັ້ນ ເພື່ອພວກເຈົ້າຈະໄດ້ຕາຍຝ່າຍການບາບ, ຄືເອົາຄວາມບາບຂອງເຮົາເນຍໄປຕຶງໄວ້ເທິງໄມ້ກາງເຂນກັບພະເຢຊູ ແລະ ຈະໄດ້ມີຊີວິດຝ່າຍຄວາມຊອບທຳ. ສະແດງວ່າເມື່ອເຮົາກາຍເປັນຄົນຊອບທຳໂດຍວາງໃຈເຊື່ອໃນພະບຸດອົງດຽວຂອງພະເຈົ້າແລ້ວ, ເຮົາກໍສາມາດທີ່ຈະເປັນຜູ້ບໍລິສຸດ, ເປັນຜູ້ຊອບທຳໄດ້. ແລະ ຄົນຊອບທຳ ເຮົາກໍສາມາດທີ່ຈະໄປເຖິງສະຫວັນ, ເພາະວ່າສະຫວັນເປັນສະຖານທີ່ຢູ່ຂອງຄົນຊອບທຳ, ບໍ່ແມ່ນເປັນບ່ອນຢູ່ຂອງຄົນບາບເດ້. ດ້ວຍບາດແຜຂອງພະອົງ ເຈົ້າທັງຫຼາຍກໍຈະດີເປັນປົກກະຕິແລ້ວ. ຍ້ອນພະເຢຊູມີບາດແຜ, ຍ້ອນພະເຢຊູໄດ້ຮັບຄວາມເຈັບປວດທໍລະມານແທນພວກເຮົາ, ເພາະວ່າພະເຢຊູເປັນພະບຸດຂອງພະເຈົ້າ. ພະອົງມີຄວາມສຸກຢູ່ຟ້າສະຫວັນ, ແຕ່ພະອົງຍອມຖ່ອມພະອົງເຂົ້າມາໃນໂລກນີ້ ເພື່ອໄດ້ຮັບທຸກ ໄດ້ຮັບທໍລະມານແທນພວກເຮົາ, ແທນທີ່ພວກເຮົາຈະໄປທຸກທໍລະມານໃນບຶງໄຟນະລົກ, ແຕ່ພະເຢຊູມາທຸກທໍລະມານໃນເນື້ອໜັງແທນພວກເຮົາແລ້ວ. ເພາະສະນັ້ນ ບັດນີ້ພວກເຈົ້າຈຶ່ງຖືກນຳຂຶ້ນມາຫາພະຜູ້ລ້ຽງ ແລະ ຜູ້ທີ່ເບິ່ງແຍງຈິດວິນຍານຂອງພວກເຈົ້າແລ້ວ. ສະແດງວ່າພວກເຮົານີ້ເປັນເໝືອນແກະທີ່ຫຼົງທາງໄປແລ້ວ, ແລະ ພະເຢຊູໄດ້ມານຳພວກເຮົາກັບຄືນມາຫາພະເຈົ້າ, ເພື່ອເຮົາຈະໄດ້ເປັນຜູ້ທີ່ມີຈິດວິນຍານທີ່ບໍລິສຸດ ແລະ ພະເຈົ້າຈະດູແລເບິ່ງແຍງພວກເຮົາອີກຕໍ່ໄປ. ໃນໜັງສືໂຣມບົດທີ 4 ຂໍ້ 25 ບອກວ່າ ພະອົງຜູ້ຊົງຖືກມອບໄວ້ໃຫ້ເຖິງແກ່ຄວາມຕາຍແລ້ວ ເພາະບາບກຳຂອງພວກເຮົາ. ພະເຢຊູຄຣິດເນຍ ເປັນຫຍັງພະອົງຈຶ່ງຖືກຕຶງເທິງໄມ້ກາງເຂນ? ເປັນຫຍັງພະອົງຈຶ່ງທົນທຸກທໍລະມານ? ກໍຍ້ອນບາບກຳຂອງພວກເຮົານັ້ນແຫຼະ. ບໍ່ແມ່ນຍ້ອນວ່າພະອົງເຮັດຜິດເດ້, ແຕ່ຍ້ອນພວກເຮົານີ້ເຮັດຜິດ. ເພາະສະນັ້ນ ພະອົງນີ້ມາຮັບບາບກຳແທນພວກເຮົາ ແລະ ພະເຈົ້າກໍໄດ້ຊົງບັນດານໃຫ້ພະອົງຄືນມາຈາກຄວາມຕາຍ ເພື່ອໃຫ້ພວກເຮົາໄດ້ຖືວ່າເປັນຄົນຊອບທຳຕໍ່ໜ້າພະພັກຂອງພະເຈົ້າ. ເພາະສະນັ້ນ ການຕາຍຂອງພະເຢຊູນີ້ແຫຼະ ເຮັດໃຫ້ເຮົາສາມາດເປັນຄົນຊອບທຳຕໍ່ໜ້າພະເຈົ້າໄດ້. ໃນໂຣມບົດທີ 5 ຂໍ້ 8 ຂໍ້ 9 ກໍໄດ້ບອກວ່າ ແຕ່ພະເຈົ້າໄດ້ຊົງສຳແດງຄວາມຮັກແກ່ພວກເຮົາ, ເຫັນວ່າພະອົງຊົງຮັກພວກເຮົາຫຼາຍສ່ຳໃດ, ຄືຂະນະທີ່ພວກເຮົາເປັນຄົນບາບຢູ່ນັ້ນ, ພະຄຣິດໄດ້ຍອມຕາຍແທນເຮົາທັງຫຼາຍ. ດ້ວຍເຫດນັ້ນ ເມື່ອພວກເຮົາໄດ້ຊົງຖືວ່າເປັນຄົນຊອບທຳແລ້ວ, ດ້ວຍຫຍັງ? ດ້ວຍເລືອດຂອງພະອົງ, ເລືອດຂອງພະເຢຊູຄຣິດທີ່ຫຼັ່ງໄຫຼອອກເທິງໄມ້ກາງເຂນນັ້ນແຫຼະ ທີ່ສາມາດເຮັດໃຫ້ເຮົາເປັນຄົນຊອບທຳໄດ້. ເມື່ອເຮົາເປັນຄົນຊອບທຳແລ້ວ, ພວກເຮົາກໍບໍ່ຢ້ານກົວການລົງໂທດ, ເພາະເຮົາເປັນຜູ້ບໍລິສຸດແລ້ວ. ເຮົາກໍບໍ່ຢ້ານທີ່ຈະໄປຕົກນະລົກບຶງໄຟ. ເຮົາກໍຈະມີແຕ່ຈະໄປຢູ່ກັບພະເຈົ້າເທິງສະຫວັນ, ເພາະວ່າເປັນບ່ອນຢູ່ທີ່ສະອາດບໍລິສຸດ ແລະ ຄົນຊອບທຳທຸກຄົນຈະໄປຢູ່ທີ່ນັ້ນ. ເປັນສະຖານທີ່ທີ່ມີຄວາມສຸກຕະຫຼອດໄປ, ບໍ່ມີການເຈັບໄຂ້ໄດ້ປ່ວຍ, ບໍ່ມີຄວາມທຸກຍາກລຳບາກ, ບໍ່ມີການພັດພາກຈາກກັນ, ບໍ່ມີການເກີດແກ່ເຈັບຕາຍຢູ່ທີ່ນັ້ນ. ເພາະສະນັ້ນ ບ່ອນຫັ້ນເປັນບ່ອນທີ່ທຸກຄົນໃນໂລກນີ້ປາດຖະໜາ. ເຫດສະນັ້ນ ເມື່ອພວກເຮົາຊົງຖືວ່າເປັນຄົນຊອບທຳດ້ວຍເລືອດຂອງພະອົງແລ້ວ, ຫຼາຍກວ່ານັ້ນອີກ, ພວກເຮົາກໍຈະໄດ້ພົ້ນຈາກຄວາມໂກດຮ້າຍຂອງພະເຈົ້າ. ສະແດງວ່າເມື່ອເວລາເຮົາເຮັດບາບ, ເຮົາບໍ່ຍອມເຊື່ອຟັງພະເຈົ້າ, ເຮົາຖິ້ມພະເຈົ້າເນຍ, ພະເຈົ້າກໍຮ້າຍ. ແຕ່ວ່າການຮ້າຍຂອງພະເຈົ້າຈະເຊົາໄດ້ ກໍຕໍ່ເມື່ອເຮົາຍອມເຊື່ອຟັງພະບຸດຂອງພະເຈົ້າ. ພະເຢຊູຄຣິດຍອມຖ່ອມພະອົງລົງມາ ຮັບຄວາມເຈັບປວດ, ຮັບຄວາມທໍລະມານແທນເຮົາ, ເພື່ອເຮົາຈະໄດ້ເປັນຄົນຊອບທຳ ແລະ ເພື່ອເຮົາຈະໄດ້ເປັນຜູ້ທີ່ພະເຈົ້າຊື່ນຊອບພໍພະໄທ. ພີ່ນ້ອງທີ່ຮັກແພງທັງຫຼາຍ, ເຖິງແມ່ນວ່າຊີວິດຂອງພວກເຮົາໃນໂລກນີ້ເປັນຄົນບາບ, ບໍ່ມີມະນຸດຄົນໃດທີ່ເປັນຄົນຊອບທຳ ຕັ້ງແຕ່ເກີດຈົນຕາຍ. ມີຕົວະ, ມີຮ້າຍ, ມີດ່າ, ມີກິນເຫຼົ້າເມົາສຸລາ, ມີການໂກຫົກຫຼອກລວງ, ຫຼາຍສິ່ງຫຼາຍຢ່າງຢູ່ໃນຊີວິດຂອງມະນຸດ ເພາະພິດຂອງຄວາມບາບ. ແຕ່ຖ້າເຮົາມາເພິ່ງພະເຢຊູຄຣິດ ເໝືອນພວກອິດສະຣາເອນເພິ່ງງູທອງເຫຼືອງຢູ່ເທິງເສົານັ້ນ, ພວກເຮົາກໍຈະສາມາດດີ ເປັນຄົນຊອບທຳ ແລະ ພົ້ນຈາກການເຈັບປວດທໍລະມານຂອງພິດຂອງຄວາມບາບນັ້ນ. ເພາະສະນັ້ນ ພວກເຮົາກໍສາມາດທີ່ຈະມີອິດສະຫຼະ, ບໍ່ມີໂທດ, ບໍ່ມີບາບ, ຍ້ອນການທີ່ພະເຢຊູໄດ້ຍອມຮັບໂທດຮັບບາບແທນພວກເຮົາ. ນີ້ແຫຼະຄືພະເຢຊູໄຖ່ບາບ. ພະອົງເອົາຊີວິດຂອງພະອົງມາຊື້ພວກເຮົາອອກຈາກຄວາມຜິດບາບ. ພວກເຮົາຈຶ່ງເປັນອິດສະຫຼະພາບ, ເປັນຄົນດີ, ເປັນຄົນຊອບທຳ, ປ່ຽນແປງຊີວິດໃໝ່ທຸກໆວັນ, ເພື່ອເຮົາຈະໄດ້ດຳເນີນຊີວິດໄປກັບພະເຈົ້າ ແລະ ຄວາມບາບເກົ່າໆນັ້ນ ພະເຈົ້າກໍໃຫ້ອະໄພ, ຍົກໂທດໃຫ້ ຍ້ອນຄວາມຮັກຂອງພະເຈົ້າ ແລະ ຍ້ອນຄວາມຕາຍຂອງອົງພະເຢຊູຄຣິດ, ພວກເຮົາຈຶ່ງສາມາດກາຍເປັນຜູ້ຊອບທຳໄດ້. ດັ່ງນັ້ນ ເມື່ອພີ່ນ້ອງໄດ້ຍິນໄດ້ຟັງແລ້ວ, ກໍຢາກໃຫ້ເຮົາມີຄວາມເຊື່ອໝັ້ນຄົງໃນອົງພະຜູ້ເປັນເຈົ້າ, ປະຕິບັດຕາມທີ່ພະເຈົ້າບອກ. ຖ້າຜູ້ໃດຢາກເຂົ້າໃນເງື່ອນໄຂຂອງການຊ່ວຍເຫຼືອຂອງອົງພະເຢຊູຄຣິດນັ້ນ, ຈະຕ້ອງມີຄວາມເຊື່ອ ແລະ ກໍຈະຕ້ອງປ່ຽນແປງຊີວິດໃໝ່ ແລະ ກໍຕ້ອງຍອມຮັບວ່າພະເຢຊູເນຍເປັນພະຄຣິດ, ພະບຸດຂອງພະເຈົ້າ ຜູ້ມາຍອມຕາຍເພື່ອໄຖ່ບາບຂອງພວກເຮົາ ແລ້ວກໍຮັບບັບຕິສະມາຈຸ່ມລົງໃນນ້ຳ ເພື່ອລົບລ້າງຄວາມຜິດບາບ ແລະ ເຮົາກໍຈະກາຍເປັນຜູ້ບໍລິສຸດ. ພະເຈົ້າໄດ້ຊົງສັນຍາໄວ້ແບບນັ້ນ. ຄວາມຈິງນ້ຳນັ້ນບໍ່ສາມາດທີ່ຈະເປັນນ້ຳວິເສດມົນອັນໃດດອກ ທີ່ຈະລົບລ້າງບາບເຮົາໄດ້, ແຕ່ວ່າການເຊື່ອຟັງພະເຈົ້າຕ່າງຫາກ. ພະເຈົ້າບອກໃຫ້ເຮົາເຮັດຫຍັງ ເຮົາກໍເຮັດຕາມ. ນັ້ນແຫຼະ ພະເຈົ້າຈຶ່ງໃຫ້ອະໄພໂທດບາບຂອງພວກເຮົາ. ດັ່ງນັ້ນ ພວກເຮົາຈຶ່ງສາມາດພົ້ນຈາກພິດຂອງຄວາມບາບ, ພົ້ນຈາກຄວາມເຈັບປວດທໍລະມານໄດ້ໂດຍຄວາມຕາຍຂອງອົງພະເຢຊູຄຣິດ. ຂໍພະເຈົ້າຊົງອວຍພອນ. ຂອບໃຈຫຼາຍໆ. ສະບາຍດີ.